ນີ້ຝາກເຖິງສາວໆ ນ້ອງໆ ຄົນໃດທີ່ວ່າເສຍຕົວເສຍສົດແລ້ວ ມັກຈະເຂົ້າໃຈວ່າໂຕເອງອະໝົດຄຸນຄ່າໃນໂຕເອງແລ້ວ. ຄວາມຈິງແລ້ວ ສິ່ງເຫຼົ່ານີ້ອະແມ່ນເຮົາຄິດເອງ. ຄຸນຄ່າຂອງເຮົາຍັງຢູ່ຄືເກົ່າ. ຖ້າມື້ນີ້ເຮົາເຂົ້າໃຈ ແລ້ວເຮົາມີຄວາມສັດທາໃນໂຕເຮົາ, ຄຸນຄ່າຂອງເຮົາມັນຂຶ້ນຢູ່ທີ່ເຮົາໃຫ້ຄ່າ. ສະນັ້ນ ຢ່າສູ່ໄປຜິດຫວັງ, ຢ່າສູ່ໄປຄິດວ່າກູເສຍສົດແລ້ວບໍ່ມີຜູ້ໃດຮັກກູອີກຕໍ່ໄປ. ມັນບໍ່ແມ່ນ. ຜູ້ຊາຍທີ່ຍອມຮັບເຮົາກັບການທີ່ເຮົາໄປເສຍສົດແລ້ວນັ້ນ ບໍ່ໄດ້ແປວ່າເຂົາອະບໍ່ຄູ່ຄວນກັບເຮົາ. ເຮົາຕ້ອງຊອກຄົນທີ່ເຂົາຄູ່ຄວນກັບເຮົາ. ຄົນທີ່ເຂົາຄູ່ຄວນກັບເຮົາ ມັນຈະຕ້ອງສາມາດຍອມຮັບຫຼາຍໆຢ່າງໃນຕົວເຮົາ. ແລ້ວຖາມວ່າເຂົາເດຍັງສົດສຳລັບເຮົາບໍ່? ເຂົາກໍບໍ່ໄດ້ສົດສຳລັບເຮົາ. ສະນັ້ນຄຸນຄ່າຂອງເຮົາຍັງເໝືອນເດີມ. ເຖິງມື້ນີ້ເຮົາຊິຜ່ານຊາຍສັກ 100 ຄົນ, ແຕ່ຖ້າເຮົາຍັງເຫັນວ່າເຮົາມີຄ່າ, ທຸກຄົນກໍຈະເຫັນເຮົາມີຄ່າເຊັ່ນດຽວກັນ. ມື້ນີ້ປຽບສະເໝືອນເງິນ, ເງິນ 100,000 ກີບທີ່ວ່າໃໝ່ທີ່ສຸດ. ເງິນຕົວນີ້ມັນໃໝ່ ມັນກໍມີຄ່າຢູ່ 100,000 ກີບ, ແຕ່ຕົວນີ້ມັນອາດຈະເປັນເງິນເກົ່າໜ້ອຍໜຶ່ງ ຫຼືອາດຈະຂາດໜ້ອຍໜຶ່ງ, ແຕ່ມັນກໍມີມູນລະຄ່າ 100,000 ກີບເຊັ່ນດຽວກັນ. ມັນບໍ່ໄດ້ແມ່ນວ່າເຫຼືອພຽງແຕ່ 50,000, ມັນບໍ່ແມ່ນແບບຊັ້ນ. ສະນັ້ນເຖິງວ່າມື້ນີ້ເຮົາຈະເປັນມືສອງ, ມືສາມ, ມືສີ່ ກໍແລ້ວແຕ່, ແຕ່ຄຸນຄ່າຂອງເຮົາຍັງເໝືອນເດີມ. ເຮົາບໍ່ຕ້ອງນ້ອຍໃຈ, ເຮົາບໍ່ຕ້ອງຮ້ອງໄຫ້ເສຍໃຈວ່າເຮົາອະໝົດຄຸນຄ່າໃນສາຍຕາຂອງຜູ້ຊາຍ. ເຮົາເອງຈະຕ້ອງໃຫ້ກຽດໃຫ້ຄ່າໃຫ້ກັບຕົວເອງ. ມູນຄ່າຂອງເງິນມັນຢູ່ທີ່ຕົວເລກ, ມັນບໍ່ໄດ້ຢູ່ທີ່ວ່າມັນເກົ່າຫຼືມັນໃໝ່. ສະນັ້ນມູນລະຄ່າຂອງຄົນມັນກໍຢູ່ທີ່ເຮົາໃຫ້ກັບຕົວເອງເນາະ, ບໍ່ແມ່ນໃຫ້ຄົນອື່ນມາໃຫ້ຄ່າເຮົາ, ຕີມູນລະຄ່າເຮົາວ່າເຮົາມີຄ່າເທົ່າໃດ. ເຮົາເອງເທົ່ານັ້ນທີ່ໃຫ້ມູນລະຄ່າກັບໂຕເຮົາ. ສະນັ້ນຕໍ່ໄປ ຄ່າຂອງເຮົາຢູ່ທີ່ຕົວຂອງເຮົາ, ບໍ່ຈຳເປັນຈະຕ້ອງໄປໃຫ້ຄົນອື່ນມາໃຫ້ຄ່າເຮົາອີກຕໍ່ໄປ.